ຂ້າພະເຈົ້າຊື່ແມ່ສຳມະນີ ໄຊປັນຍາ ບ້ານຢູ່ປາກເຊ ເມືອງປາກເຊ ແຂວງຈຳປາສັກ. ມື້ນີ້ຂ້ານ້ອຍມີໂອກາດໄດ້ຂຶ້ນມາວຽງຈັນ ເລີຍມີໂອກາດໄດ້ເຂົ້າມາປະຕິບັດທຳຢູ່ວັດລານພະ ເມືອງໂພນໂຮງ ແຂວງວຽງຈັນ ເຊິ່ງເປັນຄັ້ງທຳອິດທີ່ຂ້ານ້ອຍໄດ້ມີໂອກາດໄດ້ເຂົ້າມາສະຖານທີ່ອັນເປັນທິບແຫ່ງນີ້. ຂ້ານ້ອຍໄດ້ເຂົ້າມາສຶກສາຟັງທຳມະຄຳສອນພະພຸດທະເຈົ້າ ເຊິ່ງແມ່ນມີໄດ້ຮັບຄວາມເມດຕາຈາກພັນເຕເພັດ ເມດຕາຂ້ານ້ອຍ ຕ້ອນຮັບຂ້ານ້ອຍເປັນຢ່າງດີ. ຂ້ານ້ອຍໄດ້ເຂົ້າມາສະຖານທີ່ແຫ່ງນີ້ ມີຄວາມປື້ມປີຕິຍິນດີ ເຊິ່ງສະຖານທີ່ເປັນທີ່ທຳມະຊາດ ໜ້າສະຫງົບງຽບໃນການສຶກສາພະທຳຄຳສອນຂອງພະພຸດທະເຈົ້າ ແລະ ໃນຄ່ຳຄືນຂອງວັນທີ 18 ຂ້ານ້ອຍກໍໄດ້ເຂົ້າຮ່ວມໃນໂຄງການແຄມປິງທຳມະຂອງສະຖານທີ່ວັດວາອາຮາມແຫ່ງນີ້. ຂ້ານ້ອຍກໍມີຄວາມຮູ້ສຶກພູມໃຈ ແລະ ໄດ້ຮັບຟັງທຳມະນຳພະອາຈານ ເຊິ່ງມີຫຼາຍໆຫົວຂໍ້ ເຮັດໃຫ້ຂ້າພະເຈົ້າມີຄວາມເຂົ້າໃຈເລິກເຊິ່ງ ແລະ ມີຄວາມເຂົ້າໃຈໃນພະທຳຄຳສອນຂອງພະພຸດທະເຈົ້າ ເຮັດໃຫ້ການດຳລົງຊີວິດ ຫຼືວ່າຂ້າພະເຈົ້ານຳເອົາຄຳສອນນຳມາໃຊ້ໃນຊີວິດປະຈຳວັນຂອງຂ້າພະເຈົ້າ ເພື່ອຈະດຳເນີນໃຫ້ໄປໃນທາງທີ່ຖືກຕ້ອງ ແລະ ສົມຄວນ ທາງທີ່ດີທີ່ຄວນໃນການດຳເນີນຊີວິດຂອງຂ້າພະເຈົ້າ. ຂ້າພະເຈົ້າຊາບຊຶ້ງ ແລະ ຂໍໂມທະນາສາທຸ ຮູ້ບຸນຄຸນອັນລົ້ນເຫຼືອນຳພະອາຈານ ພະສົງທຸກຮູບທຸກນາມທີ່ໄດ້ຕ້ອນຮັບຂ້າພະເຈົ້າເປັນຢ່າງດີ, ໃຫ້ຄວາມອົບອຸ່ນ, ໃຫ້ຄວາມເມດຕາຂ້າພະເຈົ້າ ແລະ ຂ້າພະເຈົ້າຂໍຈາລຶກບຸນຄຸນຄັ້ງນີ້. ຂໍໃຫ້ຂ້າພະເຈົ້າໄດ້ດຳເນີນພົ້ນທຸກໄປ ໂດຍທີ່ຕາມທິດສາສະດາໄດ້ກຳນົດໄວ້. ສຳລັບການສຶກສາພະທຳຄຳສອນຂອງສຳມາສຳພຸດທະເຈົ້າ, ຂ້ານ້ອຍເລີ່ມຕົ້ນດ້ວຍຕົວຂ້ານ້ອຍເອງ ໂດຍທີ່ບໍ່ມີຜູ້ໃດຊັກຈູງ. ຂ້ານ້ອຍເປັນຜູ້ທີ່ວ່າມັກ ແລະ ກະຝັກໃຝ່ຢູ່ໃນການສຶກສາເນາະ. ຂ້ານ້ອຍມັກສຶກສາ, ມັກຄົ້ນຄວ້າ, ຢາກຮູ້, ຢາກເຫັນ, ຢາກຮູ້ຈັກວ່າສາສະໜາພຸດເຮົານີ້ມັນມີວິທີແນວໃດແດ່ ເພື່ອຂ້ານ້ອຍຈະໄດ້ມາດຳເນີນໃນຊີວິດປະຈຳວັນຂອງຂ້ານ້ອຍເອງ. ຂ້ານ້ອຍເຊິ່ງເລີ່ມມາຫຼາຍປີ ທີ່ຂ້ານ້ອຍໄດ້ສຶກສາດ້ວຍໂຕເອງນີ້ແມ່ນ 2018 ຫຼື 2019 ນີ້ຂ້ານ້ອຍ ປະມານນີ້ແຫຼະ ທີ່ສູນປະຕິບັດທຳພູສະເຫຼົາ ບ້ານຄັນແຍງ ເມືອງປາກເຊ ແຂວງຈຳປາສັກ. ໂດຍທີ່ຂ້ານ້ອຍກະເວລາວ່າງເນາະ ວັນເສົາວັນທິດ ຂ້ານ້ອຍກະໄດ້ເຂົ້າມານັ່ງໃກ້ໆພະສົງຜູ້ເພິ່ນໃຫ້ທຳມະ. ຕໍ່ມາຂ້ານ້ອຍກໍມີຄວາມຊາບຊຶ້ງ ແລະ ກະເຂົ້າໃຈຢາກສຶກສາພະທຳຄຳສອນ. ຂ້ານ້ອຍກໍໃຊ້ເວລາວ່າງໃຫ້ເກີດປະໂຫຍດ ແລະ ຈະເຂົ້າໄປໃກ້ພະສົງທຸກໆວັນສິນ, ສິນແປດ ແລະ ກະສິນ 15. ຂ້ານ້ອຍກໍຈະສຶກສາດ້ວຍຕົວຂ້ານ້ອຍເອງ ແລະ ກະປຶກສາກັບພະອາຈານ ເທົ່າທີ່ຂ້ານ້ອຍມີເວລາ ຈົນມາຮອດປັດຈຸບັນນີ້ ຂ້າພະເຈົ້າກໍສາມາດທີ່ວ່າເຮັດໃຫ້ຕົວເອງມີຈິດໃຈທີ່ວ່າຊຸ່ມຊື່ນດ້ວຍທຳມະຂຶ້ນ ເພີ່ມພູນຂຶ້ນເລື້ອຍໆ, ໂດຍສະເພາະແລະແມ່ນການວາງຈິດຂອງຂ້ານ້ອຍ ແລະ ການປາກການເວົ້າ. ເມື່ອກ່ອນຂ້ານ້ອຍຈະເປັນຄົນໃຈຮ້ອນເນາະ, ໂມໂຫໂທໂສ ໂກດງ່າຍ, ແຕ່ມາຮອດປັດຈຸບັນນີ້ ຂ້ານ້ອຍຄິດວ່າຕົວຂ້ານ້ອຍເອງກໍມີພິຈາລະນາກ່ອນຈະເວົ້າ ແລະ ເວລາມີຄວາມໂກດ ຂ້ານ້ອຍກໍຈະຄ່ອຍໆພິຈາລະນາ ແລະ ກະບໍ່ໃຊ້ອາລົມ ແລະ ກະບໍ່ໃຊ້ຄວາມຮ້ອນ. ຄວາມຮ້ອນທີ່ຂ້ານ້ອຍເຄີຍມີກໍຄ່ອຍໆຜ່ອນລົງ. ຂ້ານ້ອຍຍາມແລງ ຂ້ານ້ອຍກໍຈະສູດສັນລະເສີນພະພຸດທະເຈົ້າເນາະ ແລະ ກະສັນລະເສີນພະພຸດ ພະທຳ ພະສົງ ແລະ ຂ້ານ້ອຍກໍໄດ້ຟັງທຳມະຈາກພະອາຈານຫຼາຍໆທ່ານ ໂດຍສະເພາະແລະກ່ຽວກັບຂັນຫ້າ. ອັນຕໍ່ມາກໍຄືອະລິຍະສັດສີ່ ທີ່ຂ້ານ້ອຍກຳລັງສຶກສາຢູ່ ແລະ ກະຕໍ່ມາກໍແມ່ນທຳມະຈັກແປ ທີ່ຂ້ານ້ອຍກຳລັງສົນໃຈສຶກສາຢູ່. ຂ້ານ້ອຍກຳລັງຈະສຶກສາຕໍ່ໄປກໍຄືທຳມະຈັກແປ ແລະ ທີ່ຂ້ານ້ອຍສຶກສາໄດ້ຕອນນີ້ກໍຄືທ່ອງປະຕິດຈະສະໝຸດບາດ, ທ່ອງເຂົ້າໃຈຂຶ້ນໃຈ ແລະ ສາມາດທ່ອງໄດ້ທັງສອງສາຍເລີຍ, ຂ້ານ້ອຍສາຍເກີດ ແລະ ສາຍຫຼັບ. ຕໍ່ມາຂ້ານ້ອຍກໍທ່ອງອະລິຍະມີອົງແປດ ກະ ເຂົ້າໃຈ ແລ້ວກະຈື່ຈຳໄດ້ແລ້ວ ຂ້ານ້ອຍສາມາດໃຄ່ຄວນໄດ້ແລ້ວ. ປະໂຫຍດຂອງຂ້ານ້ອຍມາສຶກສານີ້ກໍ ສ່ວນໃຫຍ່ແລ້ວກໍສຳລັບຂ້າພະເຈົ້າເອງ ສຳລັບຂ້ານ້ອຍເອງກໍຄື ທີ່ຂ້ານ້ອຍກໍຈະເປັນຜູ້ທີ່ວ່າມີຄວາມເຂົ້າໃຈກ່ຽວກັບການປະຕິບັດ ເຊັ່ນ ການອຸປະກາລະພະອາຈານຢູ່ໃນວັດວາອາຮາມ, ການປະຕິບັດໂຕເວລາຈະເຂົ້າຫາພະພິກຂຸສົງ, ວາຈາຂອງຂ້ານ້ອຍກໍຈະມີຄວາມທີ່ວ່າອ່ອນນ້ອມຖ່ອມຕົວ, ຮູ້ຈັກສຳມາຄາລະວະຕໍ່ພະອາຈານ, ຕໍ່ການປະຕິບັດຂອງພະສົງເພີ່ມຂຶ້ນ. ແລະ ສຳລັບຈິດໃຈຂ້ານ້ອຍເອງກໍມີຄວາມຮູ້ສຶກວ່າມີຄວາມສຸກກວ່າເກົ່າຂ້ານ້ອຍ, ໂດຍທີ່ເຮັດໃຫ້ຈິດໃຈຂ້ານ້ອຍບໍ່ມີຄວາມທຸກ ແລະ ບໍ່ມີຄວາມກັງວົນຂຶ້ນຫຼາຍຄືເມື່ອກ່ອນ, ແລ້ວກະຄ່ອຍໆດັບທຸກລົງເທື່ອໜ້ອຍເທື່ອໜ້ອຍຂ້ານ້ອຍ, ແລ້ວກະບໍ່ມີຄວາມກັງວົນຢູ່ໃນຄອບຄົວເຮືອນຊານຂອງຂ້ານ້ອຍ. ຄອບຄົວຂ້ານ້ອຍກໍເປັນຄອບຄົວທີ່ສົມບູນຢູ່ແລ້ວ, ຂ້ານ້ອຍກໍຍິ່ງໆເພີ່ມຂຶ້ນ, ກໍບໍ່ມີຄວາມກັງວົນຫຍັງ. ລູກເຕົ້າຂ້ານ້ອຍກໍສົມບູນພູນສຸກເບິດທຸກຢ່າງແລ້ວ. ສຳລັບຜູ້ທີ່ບໍ່ມີສັດທາ ຫຼືວ່າຜູ້ທີ່ຍັງບໍ່ທັນໄດ້ສຶກສາພະທຳຄຳສອນຂອງພະພຸດທະເຈົ້າ ຫຼືວ່າຜູ້ທີ່ບໍ່ທັນໄດ້ຮູ້ໄດ້ເຫັນ, ຂ້ານ້ອຍກໍຂໍໂອກາດໃນທຳມະກ່ອນນອນ ທີ່ວ່າເປັນສະຖານທີ່ທີ່ວ່າເມດຕາຂ້ານ້ອຍ, ໃຫ້ຂ້ານ້ອຍມາມີໂອກາດໄດ້ກ່າວຄຳຮູ້ສຶກຄວາມອອກຈາກໃຈຂອງຂ້ານ້ອຍມື້ນີ້. ກໍຂໍເຊີນຊວນບັນດາທ່ານຜູ້ທີ່ຝັກໃຝ່ໃນກຸສົນຜົນບຸນ, ຜູ້ທີ່ຢາກພົ້ນທຸກທັງມວນທັງປວງ, ຜູ້ທີ່ຢາກໃຫ້ຊີວິດມີຄວາມຈະເລີນຮຸ່ງເຮືອງ ດ້ວຍຈິດໃຈທີ່ວ່າເບີກບານ ຫຼືຈິດໃຈທີ່ວ່າຢາກຫາຍຄວາມທີ່ວ່າມີຄວາມທຸກໃນໃຈ, ຢາກມາບັນເທົາທຸກ, ກໍເຊີນຊວນເຂົ້າມາປະຕິບັດທຳຢູ່ສະຖານທີ່ວັດລານພະແຫ່ງນີ້. ພະສົງທຸກຮູບທຸກນາມທຸກອົງ ຍິນດີຕ້ອນຮັບບັນດາທ່ານດ້ວຍຄວາມເມດຕາ.